500 ກີບ ແຖມນົມໂຄຢ່າງລະໜຶ່ງຂວດຄັບ. ສະບາຍດີ ຂ້າພະເຈົ້າແກ້ວອຸດອນ. ມື້ນີ້ກະພໍດີສຳເລັດໄປຮຽບຮ້ອຍເນາະ ສຳລັບງານ OPP VIP ຈັດຂຶ້ນທີ່ສາຂາ ສປປ ລາວ ກັບບັນຍາກາດຄຶກຄື້ນພໍແຮງພໍສົມຄວນ. ຜູ້ໃດທີ່ມາກະຈະຮູ້ສຳຜັດກັບບັນຍາກາດ, ຜູ້ໃດທີ່ຍັງບໍ່ທັນມາ ໂອກາດໜ້າມາຮູ້ຈັກກັບເຈຊີໃໝ່ເນາະ ແລະກັບຮ້ານຂາຍເຄື່ອງສະດວກຊື້ທີ່ປັນຜົນໃຫ້ແກ່ທຸກຄົນເນາະ. ຜູ້ໃດທີ່ມາແລ້ວກໍຄືໄປບອກຕໍ່ວ່າບັນຍາກາດມັນຄຶກຄື້ນແບບໃດເນາະ, ກໍຄືເບິ່ງທີມງານເຮົາທີ່ເຂົ້າມາຮ່ວມໃນ OPP ໃນມື້ນີ້ໃນສາຂາເນາະ. ຫຼັງຈາກເຂົ້າໃຈແຜນ ແມ່ນເຂົ້າໃຈກັນແລ້ວ ກໍມີການຊື້ຂອງ ເຄື່ອງ ຊື້ຂອງຕ່າງໆເນາະ ຫຼາກຫຼາຍ ຫຼາຍຄົນເນາະທີ່ເຂົ້າມາ. ອັນນີ້ສອງສາວເພິ່ນກຳລັງໂຫຼດຮູບຢູ່ວ່າຊັ້ນ ໃນງານຄອສເນາະ. ດຽວຊິກັບວົນມາອີກມື້ໜຶ່ງເນາະ ເບິ່ງວ່າເພິ່ນຊື້ ເອົາ ທັງແກ່ນີ້ສຳລັບຈົບຄອສມາສຳລັບມື້ນີ້ ໃນທີມງານທາງດ້ານ President Manager Director ເນາະ ທາງດ້ານຝັ່ງໄທ ຝັ່ງລາວ ກໍມາໃຫ້ຄວາມຮູ້ເລື່ອງການແຜນລາຍໄດ້ຕ່າງໆເນາະ ຢູ່ທີ່ສາຂາ JC Shop ນະຄອນຫຼວງເຮົາ ໃນງານຄອສ OPP VIP ເຮົາກໍໄດ້ຈົບໄປແລ້ວ. ແຕ່ລະຄົນກໍມາເບິ່ງຊື້ ໃນການຊື້ສິນຄ້າຕ່າງໆນະ. ໜາແໜ້ນເລີຍ ມື້ນີ້ໜາແໜ້ນເລີຍ ຖືວ່າ OPP VIP ພິເສດ. ຜູ້ໃດທີ່ຍັງບໍ່ທັນມາເນາະ ກໍຈະວ່າເປີດໂອກາດ ຖ້າເປັນລອບໜ້າ ຕ້ອງໄດ້ວິ່ງລອບໜ້າຕໍ່ໆໄປເນາະ. ກໍຄືນີ້ນະ ໂອ້ ໜາແໜ້ນຫຼາຍ ເຄື່ອງຈົນນະ ກໍຄືທຸກຄົນນີ້ແຫຼະ ນີ້ແຫຼະເຄື່ອງພວກເຮົາທີ່ໃຊ້ກັນໃນຊີວິດປະຈຳວັນເນາະ. ກໍຄືມາມື້ນີ້ຫຼາຍ ຫຼາຍນະ ສຳລັບຄົນທີ່ມານະ. ເອົາ ມື້ນີ້ເຮົາຈະມາ ອັນນີ້ຄືຜູ້ຈັດການເຮົາ ແລ້ວກະທີມງານກຳລັງຄຸຍນຳກັນເນາະ ສຳລັບງານ OPP VIP ມື້ນີ້ໄດ້ຈົບລົງໄປແລ້ວເນາະ. ກໍຈະໃຫ້ທຸກໆທ່ານຝາກໂອກາດໜ້າ ແລ້ວວ່າຈະເຂົ້າຮ່ວມໃນງານ OPP ຄັ້ງນີ້ ເພາະວ່າເຮົາກໍບໍ່ໄດ້ເສຍຫຍັງ ເພາະມີແຕ່ວ່າສຶກສາໃຫ້ຄວາມຮູ້ໃນງານວ່າເຮົາຈະຊື້ສິນຄ້າແບບໃດ ຈົນເພື່ອຈະໄດ້ເງິນ ແລະຈະເຮັດຈັ່ງໃດໃຫ້ຈະໄດ້ເງິນ ເຮົາມາສຶກສານຳກັນແທນ. ສຳລັບຂ້າພະເຈົ້າ ແກ້ວອຸດອນ ມື້ນີ້ຄລິບເຂົາວ່າ JC Shop ສາຂານະຄອນຫຼວງວຽງຈັນ ຂໍຄຳວ່າຂອບໃຈ.